ໃນລະຫວ່າງວັນທີ 15 ຫາວັນທີ 17 ທັນວາ 2025 ນີ້, ກອງບັນຊາການທະຫານແຂວງສາລະວັນ, ເຊິ່ງນຳໂດຍສະຫາຍພັນເອກ ໂສພາ ໂພໄຊຍະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງສາລະວັນ ໄດ້ຕ້ອນຮັບການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍພັນເອກ ດາວປະເສີດ ທິພົມມະຈັນ ຮອງຫົວໜ້າກົມກວດກາກະຊວງປ້ອງກັນປະເທດ. ມີຄະນະພັກ, ຄະນະບັນຊາກອງບັນຊາການ ແລະ ພະນັກງານວິຊາການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ສະຫາຍພັນໂທ ໂຮມພັນ ທັກຂິນ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງສາລະວັນ ໃຫ້ຮູ້ວ່າ 1 ປີຜ່ານມາ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງສາລະວັນ ໄດ້ເອົາໃຈໃສ່ນຳພາຊີ້ນຳຕໍ່ວຽກງານກວດກາ ໃຫ້ເຄື່ອນໄຫວຕາມພາລະບົດບາດໜ້າທີ່, ຂອບເຂດສິດຂອງຕົນ ເປັນເສນາທິການໃຫ້ແກ່ຄະນະພັກຄະນະບັນຊາ, ໂດຍສຸມໃສ່ຕິດຕາມກວດກາການຈັດຕັ້ງປະຕິບັດໜ້າທີ່ວຽກງານ, ແບບແຜນ, ວິທີນຳພາບັນຊາ, ວິທີເຮັດວຽກຂອງຄະນະພັກຄະນະບັນຊາແຕ່ລະຂັ້ນ, ເຫັນວ່າມີຄວາມສາມັກຄີ ເປັນເອກະພາບສູງ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງງານໃຫ້ບຸກຄົນຮັບຜິດຊອບ, ເປັນເຈົ້າການຕິດຕາມກວດກາຈັດຕັ້ງດຳເນີນຊີວິດການເມືອງພາຍໃນພັກ, ເສຍເງິນບຳລຸງພັກໃນທຸກໆເດືອນ, ແຕ່ລະເດືອນແມ່ນໄດ້ສ່ອງແສງລາຍງານໃຫ້ຄະນະກວດກາແຂວງຢ່າງເປັນປົກກະຕິ. ຊຸກຍູ້ວຽກງານຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ປັດຈຸບັນທົ່ວກອງບັນຊາການທະຫານແຂວງປະກອບມີ 47 ໜ່ວຍພັກ, ມີ 32 ໜ່ວຍພັກໄດ້ຮັບຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕິດພັນກັບຂະບວນການກໍ່ສ້າງກອງສາມປອດ, ກອງວັດທະນະທຳ ແລະ ນັກຮົບວັດທະນະທຳ. ການກໍ່ສ້າງພັກ, ຂະຫຍາຍພັກແມ່ນຖືກຕ້ອງຕາມຫ້າຫຼັກການສາມທິດນຳ, ຖືເອົາຄຸນນະພາບເປັນກົກ, ປະລິມານເປັນສຳຄັນ. ພະນັກງານສະມາຊິກພັກແຕ່ລະສະຫາຍແມ່ນມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ກອງທັບ, ຕໍ່ກົມກອງເປັນຢ່າງດີ. ໃນກອງປະຊຸມທັງສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນເຊິ່ງກັນແລະກັນຢ່າງກົງໄປກົງມາ, ເຮັດໃຫ້ກອງປະຊຸມລະຫວ່າງທັງສອງຝ່າຍມີຄວາມສົມບູນ, ເຕັມໄປດ້ວຍເນື້ອໃນ ແລະ ມີຄວາມໝາຍຢ່າງເລິກເຊິ່ງ. ໂອກາດດັ່ງກ່າວ, ສະຫາຍພັນເອກ ດາວປະເສີດ ທິພົມມະຈັນ ຮອງຫົວໜ້າກົມກວດກາ ກະຊວງປ້ອງກັນປະເທດ ກໍໄດ້ຕາງໜ້າຄະນະກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງການເຄື່ອນໄຫວວຽກງານກວດກາຂອງກອງບັນຊາການທະຫານແຂວງສາລະວັນ. ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ, ເວົ້າສະເພາະກໍຄືພະນັກງານວິຊາສະເພາະທີ່ເຮັດໜ້າທີ່ກວດກາ ໃຫ້ເພີ່ມທະວີດ້ານບົດບາດ, ຂອບເຂດ, ສິດ ແລະ ໜ້າທີ່ຂອງຕົນ, ເອົາໃຈໃສ່ປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍຈາກຂັ້ນເທິງ ດ້ວຍຄວາມລະອຽດ, ຮອບຄອບ, ລົງເລິກ, ສຸມໃສ່, ຕິດຕາມ, ກວດກາ, ເກັບກຳສະພາບການປາກົດການຫຍໍ້ທໍ້ໃນທົ່ວທະຫານແຂວງ ເພື່ອຕອບຕ້ານ, ວ່ອງໄວ, ແກ້ໄຂບັນຫາໃຫ້ທັນການ. ຄຸ້ມຄອງດ້ານຈຳນວນພົນໃຫ້ດີ, ສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ພະນັກງານນັກຮົບໃຫ້ເປັນປົກກະຕິ ແລະ ຕໍ່ເນື່ອງ. ໃນໂອກາດລົງມາຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການທະຫານແຂວງສາລະວັນໃນຄັ້ງນີ້, ທັງສອງຝ່າຍຍັງໄດ້ໄປຢ້ຽມຢາມພົບປະໂອ້ລົມພະນັກງານນັກຮົບ ກອງຮ້ອຍທະຫານຊາຍແດນ 511 ແລະ 514 ພ້ອມທັງໄດ້ຮັບຟັງການລາຍງານຫຍໍ້ກ່ຽວກັບທີ່ຕັ້ງ, ພາລະບົດບາດ, ສິດໜ້າທີ່ຂອງກົມກອງ ຈາກຄະນະພັກຮາກຖານທັງສອງກອງຮ້ອຍທະຫານຊາຍແດນ ທີ່ໄດ້ຜັດປ່ຽນກັນຂຶ້ນລາຍງານສະພາບການເຄື່ອນໄຫວເຮັດໜ້າທີ່ຂອງຕົນ ໃຫ້ຄະນະຢ້ຽມຢາມໄດ້ຮັບຊາບຕື່ມອີກ.